ສຳລັບໃຜທີ່ຕ້ອງການເປີດບັນຊີພາຍໃຕ້ການດູແລຂອງໄດມັນນີ ຕ້ອງການທີ່ຈະເຂົ້າກຸ່ມຂອງໄດມັນນີເນາະ ຈະຕ້ອງເປີດບັນຊີພາຍໃຕ້ການດູແລຂອງທາງໄດມັນນີກ່ອນເນາະ. ໃຫ້ທຸກຄົນເຂົ້າມາທີ່ກ້ອງວິດີໂອ ຫຼືວ່າກົດເພີ່ມເຕີມເນາະ ໃນໂທລະສັບ ໃນຄອມພິວເຕີ ຫຍັງຕ່າງໆ ເຮັດຄືກັນເລີຍເດີ. ຫຼັງຈາກນັ້ນທຸກຄົນຈະເຫັນຢູ່ໜ້າຈໍທາງຊ້າຍມືເນາະ ທຸກຄົນຈະກົດເພີ່ມເຕີມກ່ອນກໍໄດ້ເນາະ ກົດເພີ່ມເຕີມຢູ່ນີ້ ປຶບ ຫຼັງຈາກນັ້ນທຸກຄົນຈະເຫັນເນາະ ນີ້ BX Trade Broker ເນາະ ທຸກຄົນສາມາດຈິກເຂົ້າໄປໄດ້ເລີຍເນາະ. ຈິ້ມເຂົ້າໄປ ຫຼັງຈາກນັ້ນໃຫ້ທຸກຄົນປ້ອນອີເມວ ອັນທີສອງກໍເປັນລະຫັດ ອັນທີສາມກໍເປັນລະຫັດຄືເກົ່າ. ລະຫັດນີ້ບໍ່ຈຳເປັນຕ້ອງເປັນລະຫັດອີເມວເດີທຸກຄົນ ເປັນລະຫັດແນວໃດກໍໄດ້ເນາະ ເຮົາຕັ້ງຂຶ້ນມາໃໝ່ເລີຍກໍໄດ້ລະຫັດເນາະ. ດຽວຂ້ອຍປ້ອນກ່ອນ. ແລ້ວກໍຊ່ອງທີສອງນີ້ເຮົາກໍປ້ອນລະຫັດໄປເນາະ ລະຫັດຕົວໃດກໍໄດ້ ຄືຂ້ອຍເວົ້າໄປກ່ອນໜ້ານີ້ເນາະວ່າ ໂອເຄ ເຮົາຕັ້ງໃໝ່ຂຶ້ນມາກໍໄດ້ເນາະ. ລະຫັດຕົວທີສອງກັບຊ່ອງບລັອກທີສອງກັບບລັອກທີສາມນີ້ຕ້ອງຄືກັນເດີທຸກຄົນເດີ. ຫຼັງຈາກນັ້ນໃຫ້ທຸກຄົນເນາະ ຈິກຄຳວ່າ ຂ້ອຍຢືນຢັນວ່າຂ້ອຍອາຍຸ 18 ປີຂຶ້ນໄປເນາະ. ຫຼັງຈາກນັ້ນກົດລົງຊື່ເຂົ້າໃຊ້ໄດ້ເລີຍເນາະ. ຫຼັງຈາກທີ່ເຮົາກອກຂໍ້ມູນທຸກຢ່າງເນາະ ເຮົາກໍກົດລົງຊື່ເຂົ້າໃຊ້ໄດ້ເລີຍ. ຫຼັງຈາກນັ້ນເຮົາກໍເຂົ້າໄປຢູ່ປ່ອງອີເມວຂອງເຮົາເນາະ. ຫຼັງຈາກທີ່ເຮົາເຂົ້າມາທີ່ອີເມວເນາະ ໃຫ້ທຸກຄົນຈິເຂົ້າໄປຢູ່ກ່ອງຂໍ້ຄວາມອັນທຳອິດເນາະ ໃຜເບິ່ງບໍ່ເຫັນເດີ ກົດຢູ່ສາມຂີດກ່ອງຂໍ້ຄວາມທັງໝົດເນາະ. ຫຼັງຈາກນັ້ນມັນກໍຈະຂຶ້ນມາ ກົດ Active Now ເນາະ ນີ້ Active Now ປຶບ ຫຼັງຈາກທີ່ເຮົາກົດເນາະ ມັນກໍຈະທຳການຕວດສອບ ແລະກໍຢືນຢັນ. ສ່ຳນີ້ ຂັ້ນຕອນໃນການເປີດບັນຊີ BX Trade ກໍຖືວ່າເປັນຂັ້ນຕອນທີ່ສຳເລັດເປັນທີ່ຮຽບຮ້ອຍ. ຫຼັງຈາກນັ້ນໃຜທີ່ເປີດບັນຊີເນາະ ສາມາດແຈ້ງຊື່ເຂົ້າມາໃຫ້ ຫຼືວ່າແຊັດມາສ່ວນໂຕກໍໄດ້ເນາະ ແຈ້ງຊື່ ແລ້ວກໍສາມາດເຂົ້າກຸ່ມຮຽນຮູ້ກັບທາງໄດມັນນີ ອາຄາເດມີ ໄດ້ເລີຍເນາະ. ສຳລັບວິທີການເປີດບັນຊີກໍຖືວ່າເປັນທີ່ຮຽບຮ້ອຍເນາະ. ສຸດທ້າຍນີ້ຂ້ອຍຝາກໄວ້ເນາະ ວິດີໂອສອງວິດີໂອເນາະ ອັນຂ້ອຍຊິປະໄວ້ຢູ່ທາງເທິງເນາະ ສາມາດໄປເບິ່ງໄດ້ ຂັ້ນຕອນໃນການເປີດລະຫັດ 2MA ກັບລະຫັດທຸລະກຳເນາະ ຈະເປັນວິດີໂອຖັດໄປ ແລະ ຢ່າລືມກົດໄລ ກົດຕິດຕາມ ກົດແຊອອກໄປເນາະ. ສຳລັບຄົນທີ່ເປັນມືໃໝ່ຍັງເປີດບັນຊີເທຣດບໍ່ໄດ້ເນາະ ເອົາວິດີໂອນີ້ໃຫ້ເຂົາເຈົ້າເບິ່ງ. ຄລິບວິດີໂອນີ້ຂ້ອຍເຮັດມາງ່າຍ ເຂົ້າໃຈງ່າຍ ສາມາດເປີດບັນຊີໄດ້ເລີຍທັນທີເນາະ.